ສຸກສະບາຍດີ ລູກຫຼານເລ່ນລ່ອນ ກະຮອກກະແຕທັງຫຼາຍ ຢູ່ໃນມຸມໂລກນີ້. ຂ້າພະເຈົ້າກະສັດຕາ ສຸວັນນະ ເຈົ້ານາໂຄພະຍານາຄະລາດ ຊິໄດ້ມາເທດເລົ່າປະຫວັດຂອງຂ້າພະເຈົ້າໃນມື້ນີ້. ຂ້າພະເຈົ້າຂໍຮັບອະນຸຍາດຈາກແທ່ນເຖົ້າ ແທ່ນຫຼໍ່ ແທ່ນຫຼວງ, ຂໍຮັບອະນຸຍາດຈາກພະອິນທາທິລາດເຈົ້າທັງເຈັດພະອົງ ໃຫ້ເປີດທາງໃຫ້ຂ້າພະເຈົ້າໃນມື້ນີ້. ອົງທີໜຶ່ງ ຊື່ປູລິນໂທ, ອົງທີສອງ ຊື່ປູລິນທະ, ອົງທີສາມ ຊື່ສັກໂກ, ອົງທີສີ່ ຊື່ອະວານະ, ອົງທີຫ້າ ຊື່ນັນທະຂາ, ອົງທີຫົກ ຊື່ສະຫະບໍດີ, ອົງທີເຈັດ ຊື່ເທວະມິມິດໂທ. ຂໍໃຫ້ເປີດທາງໃຫ້ຂ້າພະເຈົ້າ ຊິໄດ້ມາເລົ່າໃນປະຫວັດໃນມື້ນີ້ ແລະ ຂ້າພະເຈົ້າຂໍຮັບອະນຸຍາດຈາກນັກປາດອາຈານ ລາຊະບົວພິດບັນດິດ ທ່ານພະສົງອົງພະເຈົ້າ ທ່ານຜູ້ໃດຄອງຜ້າກາວະພັດ ປະຕິບັດທຳ ປະຕິບັດດີ ປະຕິບັດຊອບ ຢູ່ໃນມຸມໂລກນີ້. ການທີ່ຂ້າພະເຈົ້າຊິໄດ້ເລົ່າປະຫວັດຂອງຂ້າພະເຈົ້າ ໄດ້ລົງມາປົກຄອງຢູ່ເມືອງບາດານ ແຄນມໍລະກົດ. ຂ້າພະເຈົ້າປົກຄອງແຄນແດນມໍລະກົດມານີ້ ກັບສະຫາຍຂ້າພະເຈົ້າ ຕາມຄຳສັ່ງພະອິນທາທັງເຈັດພະອົງ ໃຫ້ລົງມາປົກຄອງແດນມໍລະກົດ ເມືອງບາດານ. ກັບສະຫາຍຂ້າພະເຈົ້າ ພະອິນທາທິລາດ ໃຫ້ຂ້າພະເຈົ້າຮັກແພງກັນ ໃຫ້ຮັກກັນຫຼາຍ ຕາຍແທນກັນໄດ້. ມີອາຫານການກິນ ກະໃຫ້ແບ່ງມັນປັນສ່ວນ, ບໍ່ໃຫ້ມີການທະເລາະເບາະແວ້ງກັນທັງນັ້ນ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ປົກຄອງທາງທິດຕາເວັນອອກໜອງກະແສ ແລະ ສະຫາຍຂອງຂ້າພະເຈົ້າໄດ້ປົກຄອງທິດຕາເວັນຕົກໜອງກະແສ. ໄດ້ຜູກພັນສັນຍາກັນໄວ້ແລ້ວ ຮັກແພງກັນ. ຖ້າໄດ້ສັດນ້ຳ ກະໃຫ້ເອົາເກັດໃສ່ໄປນຳ. ຖ້າວ່າສັດນ້ຳບໍ່ມີເກັດ ກະຕັດຫາງໃສ່ນຳ. ແບ່ງມັນປັນສ່ວນເຄິ່ງກັນ. ຖ້າໄດ້ສັດບົກ ກະໃຫ້ເອົາຄົນໃສ່ໄປນຳ. ຂ້າພະເຈົ້າໄດ້ປົກຄອງກັບກາລະນາກ ຜູ້ເປັນສະຫາຍຂອງຂ້າພະເຈົ້າ ຢູ່ເຢັນເປັນສຸກມາຕະຫຼອດທາງ. ໄດ້ປຶກສາສົນທະນາເລື່ອງບ້ານເມືອງ ແດນມໍລະກົດ ເມືອງບາດານ ແລ້ວຊິປົກປ້ອງຄຸ້ມຄອງລູກຫຼານເລ່ນລ່ອນກະຮອກກະແຕ ຢູ່ແດນຊົມພູ ເມືອງມະນຸດ ກະໄດ້ປຶກສາຫາລືກັນໄດ້ດີ. ຕໍ່ມາ 5000 ປີ ກາລະນາກໄດ້ຜ່ານແບ່ງໄປໃຫ້ຂ້າພະເຈົ້າ. ຂ້າພະເຈົ້າໄດ້ກວາງ ກະໄດ້ແບ່ງໄປໃຫ້ກາລະນາກຄົນລະເຄິ່ງ. ຕໍ່ມາກາລະນາກໄດ້ຊ້າງ ແກ່ໃສ່ກຽນໄປໃຫ້ຂ້າພະເຈົ້າ. ຖັດຕໍ່ມາ ຂ້າພະເຈົ້າໄດ້ເໝັ້ນ ເລີຍຄິດເຖິງເພື່ອນສ່ຽວຕົນ. ເລີຍເອົາຄົນເໝັນກຳມັງສັງສາມຕອນ ເອົາໄປປ້ອນໃຫ້ເພື່ອນ ພໍໄດ້ເຄິ່ງໃບຕອງ. ກາລະນາກມີຄວາມຮ້າຍ ຄວາມແຄ້ນ ຄວາມເຄືອງຂຶ້ນມາ ວ່າຄົນເໝັນມັນໃຫຍ່ ໄດ້ຊີ້ນໜ້ອຍ ເລີຍເກີດໂທໂສໂມໂຫຂຶ້ນມາ. ກາລະນາກເລີຍເວົ້າຄວາມແຄ້ນຕ່າງໆນານາໃຫ້ຂ້າພະເຈົ້າວ່າ, ກູບໍ່ກິນດອກ ຊີ້ນມັນໜ້ອຍ, ຫຼຽວເຫັນຄົນພັດແຮ່ງຈົ່ມ. ຄົນມັນໃຫຍ່ສ່ຳນິ້ວກ້ອຍ, ໂຕຂອງມັນຊິໜ້ອຍໄດ້ຈັ່ງໃດ? ຕັ້ງແຕ່ສ້າງ ໂຕມັນສ່ຳສາຍຫຼ້າ, ຄົນມັນສ່ຳສາຍຫຼ້າ, ງາຂອງມັນກໍຍັງຍາວໃຫຍ່ສູງພຽງຟ້າ. ໝູໝາເກັ່ງກວາງຜານ, ຄົນມັນບໍ່ໄດ້ໃຫຍ່, ຊີ້ນມັນຍັງແບ່ງໄດ້ ປັ້ນໄວ້ໃສ່ກະບຸງ. ສະຫາຍເອີຍ, ມຶງຜູ້ດຽວເອົາໄປກິນຈົນທ້ອງປຸ້ງ, ເອົາໄປສົ່ງມັນຄືນ. ກາລະນາກຢືນໂມໂຫໂທໂສ ດ່າເຄັ່ງໆຂູ່, ກູບໍ່ກິນມຶງປັນໃຫ້, ເອົາຄືນໄປຊະບັກສ່ຽວ. ກູບໍ່ກ່ຽວແຕ່ມື້ນີ້, ກູນີ້ຊິບໍ່ແລ. ໂຕມັນໃຫຍ່ແທ້ໆ, ຫຼຽວເບິ່ງແດ່ເປັນຫຍັງຂົນ. ໂພນພູເຂົາເຫຼົ່າກາ ບໍ່ສ່ຳເດີສະຫາຍເດີ. ນາໂຄເອີຍ, ມຶງຢ່າມາຖະແຫຼງຕ້ານ, ອາຍສະຫາຍນາໂຄນາກຖອຍ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ອ້ອຍເພື່ອນກາລະນາກວ່າ, ກາລະນາກເອີຍ, ອັນນີ້ສັດເໝັນນີ້ ມັນໃຫຍ່ແຕ່ຂົນ, ໂຕຫາກນ້ອຍ, ແນວເໝັນດອກສ່ຽວກູ. ກາລະນາກຮ້າຍກູ, ກູບໍ່ເຊື່ອມຶງພໍເມັດ. ເອດທະໂລສຽງແຂງ, ດ່າກັນບໍ່ຟັງດີ. ທ່ານຜູ້ມີອາຍຸທັງຫຼາຍ, ເລີຍຕີກັນແຕ່ມື້ນັ້ນ, ນາໂຄກັບກາລະນາກ, ປາກກະພົນພິດຮ້າຍ, ທະລາຍມ້າງຕ່ອຍຕີ. ຂ້າພະເຈົ້າກະສັດຕາສຸວັນນະ ເຈົ້ານາໂຄພະຍານາກ ໄດ້ຢູ່ພີ້ຕາເວັນອອກໜອງກະແສ. ຫຼຽວລົງໄປຕາເວັນຕົກ, ກາລະນາກຍົກພົນທະລາຍມ້າງ. ກາລະນາກຮ້າຍກໍຮ້າຍແທ້ໆ, ຫຼຽວເບິ່ງຕາແດງເຂັ້ມ, ຕາເວັນຕົກຕົກຄົນລະພັງ. ກາລະນາກພົນພິດຮ້າຍ ທະລາຍມ້າງບໍ່ຕ່າງກັນ. ກາລະນາກເອົາຮ່າງປັ້ນນ້ຳຈົນຕິວໆ, ນ້ຳຂຸ່ນຈົນເປັນຕົມ. ປູປາຫອຍລ່ອງລອຍຈົນຕາຍກ້ຽງ. ສຽງເຖິງເທົ່າກາລະນາກທັງຕີທັງຕ່ອຍ, ສັດເລັກໆນ້ອຍໆຕາຍກ້ຽງຈົນບໍ່ຍັງ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າໄດ້ປ້ອງກັນສອງເຄິ່ງຝັ່ງໜອງກະແສທິດຕາເວັນອອກ, ບໍ່ໃຫ້ກາລະນາກລ່ວງລ້ຳເຂົ້າມາທຳລາຍຮ່າງກາຍສັດນ້ຳຂອງຂ້າພະເຈົ້າ. ຂ້າພະເຈົ້າຕໍ່ສູ້ກາລະນາກບໍ່ໃຫ້ລ່ວງລ້ຳມາຫາແດນຂ້າພະເຈົ້າໃນເຄິ່ງໜອງກະແສ, ເພື່ອຊິຮັກສາປາສັດນ້ຳໄວ້ໃຫ້ລູກຫຼານແດນຊົມພູເຂົາທຳມາຫາກິນ ລ້ຽງຊີບຊີວິດຂອງເຂົາໃຫ້ໄດ້. ເພາະວ່າກາລະນາກໄດ້ຮ້າຍກະດໍ ຮ້ອນເຮັງໄປເຖິງແຖນ, ໄປເຖິງແດນເມືອງພົມ ເທບໄທຢູ່ໃນຟ້າ. ພະອິນໄດ້ລົງມາຫ້າມໃຫ້ເຊົາກັນ, ຜູ້ໃດຜິດຜູ້ໃດແມ່ນ. ພະອິນເລີຍແບ່ງແດນເຂດໃຫ້ສອງຂ້າງຫ່າງກັນ. ກາລະນາກບໍ່ຢຸດຕີ ພະອິນໄດ້ສະເດັດລົງມາແຕ່ຊັ້ນ ພະອິນໄດ້ສະເດັດລົງມາແຕ່ຊັ້ນເທວະໂລກລົງມາ ກາລະນາກໃຫ້ມາທຳສັນຍາຕໍ່ກັນໃນມື້ນີ້ ຊິເປັນທຳໃຫ້ຟັງໄວ້ ຈື່ເອົາເດີ ຜູ້ໃດຜິດຜູ້ໃດແມ່ນ. ອິນຊິແບ່ງແດນເຂດໃຫ້ ສູນັ້ນລ່ວງໄປ. ສ່ວນນາໂຄໃຫ້ຂຸດແມ່ນ້ຳຕາເວັນອອກໜອງກະແສ ຂຸດລົງຕາມຕີນພູຖານ ຮອດທະເລທາງໃຕ້. ສ່ວນກາລະນາກໃຫ້ມຶງໜີໄປພຸ້ນ ຕາເວັນຕົກບ່ອນມຶງຢູ່. ເອົາເບິ່ງດູ ແມ່ນຜູ້ໃດຊິໄດ້ໄປພົ້ນຜ່ານພູ. ໃຫ້ເອົາປາບຶກປາຊວຍເທົ່ານັ້ນ ຂຶ້ນມາເປັນເຄື່ອງສັນຍາ. ຖ້າຜູ້ໃດເອົາປາບຶກມາກ່ອນກັນພະນັນໄວ້. ຖ້າເອົາປາບຶກຂຶ້ນມາໄດ້ ພະອິນທາຊິມອບໃຫ້ໜອງກະແສແສນຍານ ໃຫ້ປົກຄອງສືບສ້າງເປັນເຈົ້າແຫ່ງບາດານ. ຫຼັງຈາກນັ້ນທ່ານຜູ້ມີອາຍຸທັງຫຼາຍ, ກາລະນາກໄດ້ລົງເຊັນສັນຍາກັບພະອິນທາທິລາດ ແທນເຖົ້າ ແທນຫຼໍ່ ແທນຫຼວງ ພະຍາຄັນຄາກ ລາຊະສີ ພາຍສານ ໄດ້ມາເປັນສັກຂີພິຍານນຳຂ້າພະເຈົ້າ. ຫຼັງຈາກກາລະນາກເຊັນສັນຍາແລ້ວ, ພະອິນທາທິລາດເຈົ້າໄດ້ອວຍໜ້າມາຖາມຂ້າພະເຈົ້າ. ຟັງກ່ອນທ່ານກະສັດຕາ ສຸວັນນະ ເຈົ້ານາໂຄ ພະຍານາກຄະລາດ. ໃຫ້ເຈົ້າຂຸດແມ່ນ້ຳຕາເວັນອອກໜອງກະແສ, ຂຸດຕາມຕີນພູຖານ ຮອດທະເລທາງໃຕ້. ໃຜເອົາປາບຶກຂຶ້ນມາໄດ້ ຊິມີໄຊອັນຫຼວງໃຫຍ່. ລຳຫ້ວຍໄຂ່ຊິມອບໃຫ້ເປັນເຈົ້ານັ່ງຄອງ. ແລ້ວພະອິນທາຊິໄດ້ຕັ້ງຊື່ໄວ້ ນ້ຳໃຫຍ່ແມ່ລຳຄອງ. ໃຫ້ນາໂຄຂຸດຄອງແປງທາງ ສ້າງສາລົງມາໃຫ້ມັນກວ້າງ. ຄົນລົງມາຕ່າງບ້ານ ໃຫ້ເຂົາພາກັນເອີ້ນແມ່ລຳຄອງເປັນຊື່. ໃຫ້ນາໂຄຈຳຈື່ໄວ້ ອິນທາໄທໄດ້ສັ່ງການ. ໃຫ້ນາໂຄເຈາະແມ່ນ້ຳ ລອດກອງຕີນພູຖານ, ເຈາະຕາມສາຍລຳທານລ່ອງລົງທາງໃຕ້, ເຈາະລົງມາຕາມລຳຫ້ວຍໄຂ່, ຖ້າມີພູບ່ອນໃດ ໃຫ້ນາໂຄນັ້ນກົນ. ນາໂຄເອີຍ, ໃຫ້ເຈົ້າເຈາະປ່ອງທາງ, ແປ້ວນ້ຳປ່ອງຮູ. ອີກອັນໜຶ່ງ ໃຫ້ເຈາະວັງນ້ຳເລິກໄວ້ ຕັ້ງແຕ່ໜອງກະແສ ເຈາະລົງໄປເທິງໃຕ້, ໃຫ້ເຈາະລົງໄປໄດ້ 14 ບ່ອນ, ທັງຂ້າງຂວາຂ້າງຊ້າຍ ໃຫ້ເຈາະໄດ້ທໍ່ກັນ. ໃຫ້ເຈົ້າເອົາຫີນມາຕັນໄວ້ ໄຕ່ໃສ່ລຳຫ້ວຍໄຂ່, ອັດຫີນໃຫ້ມັນຢູ່. ຟັງເອົາເດີນາໂຄເດີ, ໃຫ້ນາໂຄອັດຫີນມັນແໜ້ນໆ, ຫີນນັ້ນໄດ້ເຊື່ອມກັນ. ຫີນນັ້ນໄດ້ເຊື່ອມກັນ ຍາດຕິພີ່ນ້ອງ. ພະອິນທາໄດ້ສັ່ງຂ້າພະເຈົ້າ ໃຫ້ເອົາຫີນລົງມາຕັນປາກນ້ຳໃຕ້ສຸດລຳຫ້ວຍໄຂ່. ນ້ຳກະແສໄຫຼລົງມາໃຫ້ອັ່ງອໍເຕັມທາງ. ໃຫ້ເອົາຫາງວັດຄວາມເລິກຄວາມຕື້ນ 50 ວາບໍ່ໃຫ້ລື່ນ. ສອງຄ້ອນສອງພະຄາງ ໃຫ້ເຈາະແປ້ວໜາມປ່ອງຮູ. ສອງຄ້ອນ ຄ້ອນພະເພງ. ແລ້ວບາດນີ້ພະອິນທາຊິໄດ້ແຕ່ງຕັ້ງຂັນຫີນໃຫຍ່ຄ້ອນພະເພງ ໃຫ້ເຈາະຕາມສາຍລຳທານລົງມາ, ນ້ຳກະແສໃຫ້ມັນໄຫຼ, ໃຫ້ອັ່ງອໍເຕັມຢູ່ໃນຖານ. ສອງຄ້ອນໃຫ້ເຈາະລົງເລິກໄດ້ 10 ວາ, ບໍ່ໃຫ້ກາຍເດີນາໂຄ, ຟັງພະອິນທາໄດ້ບອກສັ່ງ. ນ້ຳກະແສໄຫຼລົງມານັ້ນ, ນ້ຳເດືອນ 4 ເດືອນ 5 ໃຫ້ໄຫຼໄດ້ງົບປະມານ. ທ່ານຜູ້ມີອາຍຸທັງຫຼາຍ, ພະອິນທາສັ່ງຂ້າພະເຈົ້າ ໃຫ້ເອົາຫີນມາຕັນອັດໃຫ້ແໜ້ນ. ຖ້າຫີນຄ້ອນພະເພງເພມ້າງ, ນ້ຳໜອງກະແສໄຫຼລົງມາ, ມັນຊິລ່ວງໄປເຖິງນ້ຳທະເລ. ຖ້ານ້ຳໜອງກະແສແຫ້ງແລ້ວ, ຄົນຊິບໍ່ໄດ້ກິນນ້ຳ. ແລະໃຫ້ຂ້າພະເຈົ້າເອົາຫີນມາອັດ ແລະເຈາະສອງຄ້ອນ ແບ່ງນ້ຳລົງໄປ, ບໍ່ໃຫ້ນ້ຳໜອງກະແສມາກັກດັນຂັນຫີນໃຫຍ່ຄ້ອນພະເພງ, ຢ້ານມັນເພ. ໄດ້ເຈາະແປ້ວນ້ຳໃຫ້ເລິກແຕ່ 10 ວາ, ເພາະວ່າເດືອນ 4 ເດືອນ 5 ໃຫ້ໄຫຼລົງໄປແຕ່ແຄ່ນັ້ນ. ເພາະວ່າຂ້າພະເຈົ້າເຈາະວັງນ້ຳເລິກ 14 ບ່ອນ, ທັງສອງຂ້າງເປັນ 28 ບ່ອນ ຈົນເຖິງໃຕ້. ພະອິນທາໄດ້ສັ່ງຂ້າພະເຈົ້າອີກວ່າ ໃຫ້ເຈາະວັງນ້ຳເລິກໃຕ້ວັງພະເພງລົງໄປ ກະເຊາະກະສົງ, ປາໄຫຼລົງມາແຕ່ໜອງກະແສ ໃຫ້ມັນມາເພາະໄຂ່ຢູ່ຫັ້ນ. ລູກຫຼານສອງຝັ່ງແມ່ລຳຂອງ ໃຫ້ພາກັນໄດ້ຢູ່ໄດ້ກິນທົ່ວເຖິງກັນ. ຂ້າພະເຈົ້າໄດ້ເຈາະໄປເປັນເກາະເປັນດອນ ກະເຊາະກະສົງລົງໄປ ຈົນເຖິງອ່າວທະເລ, ແລ້ວເຮັດຄັນຄູຕັນນ້ຳທະເລໄວ້ ບໍ່ໃຫ້ສະຫຼາມຂຶ້ນມາກິນປາ. ໃຫ້ມັນລືຊາກັນຢູ່ເຂດແດນທາງໃຕ້. ນ້ຳໃຫ້ໄຫຼລົງໄປໄດ້, ໄຫຼລັດຜາລັດດົງ, ໃຫ້ໄຫຼລົງຄືຫຼີ. ໄຫຼລົງໄປເປັນຮ່ອມ, ໃຫ້ມັນດັງທຶ່ງໆ ເປັນແກ້ງຫຼີຜີ. ແລ້ວຂ້າພະເຈົ້າກໍໄດ້ເຈາະໄຕ້ຫຼີຜີລົງໄປເຖິງແມ່ນ້ຳໃຫຍ່ມະຫານະທີ ໃນອ່າວທະເລ, ໃຫ້ລູກຫຼານໄດ້ກິນປາເຕັ້ນ, ໃຫ້ໄດ້ເຮັດປາຫຼ້າ, ປາກະເຕົາ, ປາຊິເຕັ້ນຂຶ້ນມາຕາມພະລານຫີນ, ລູກເຕົ້າໄດ້ໄປກວດ, ໃຫ້ໄດ້ຊາລືທົ່ວແດນຊົມພູໃນເຂດໃຕ້. ຫຼັງຈາກນັ້ນແລ້ວ, ຂ້າພະເຈົ້າໄດ້ທຳຕາມພະອິນທາສັ່ງເບິດສູ່ອັນ, ແຕ່ເຮັດຈັ່ງໃດຂ້າພະເຈົ້າຊິເຈາະວັງນ້ຳເລິກນີ້ໄດ້? ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້າຄອງແດນມໍລະກົດເມືອງບາດານມາຈົນເຖິງ 5000 ປີ, ບໍ່ມີຄວາມທຸກຄວາມຮ້ອນນຳສະຫາຍຂ້າພະເຈົ້າ, ປຶກສາສົນທະນາກັນໄດ້ດີ. ໃນຕອນນັ້ນຖືກທະເລາະເປາະແຫວ່ງກັນແລ້ວ, ຂ້າພະເຈົ້າຈົນໃຈ ພູ 1400 ລູກ 400 ໜ່ວຍ ເພື່ອຊິເຖິງອ່າວທະເລ. ຂ້າພະເຈົ້າໃຊ້ສະຕິປັນຍາຂອງຂ້າພະເຈົ້າ ໄດ້ກະເພດເປັນຄົນ ເປັນເຈົ້າຜ້າຂາວ. ແຕ່ຂ້າພະເຈົ້າໃສ່ຊື່ຂອງຂ້າພະເຈົ້າຂຶ້ນມາເປັນມະນຸດນັ້ນ ຊື່ວ່າສຸວັນນະພິງຄານ. ເບິ່ງຕັ້ງແຕ່ຕີນພູຖານ ຈົນເຖິງອ່າວທະເລ. ຂ້າພະເຈົ້າເລີຍຄິດວ່າ ຖ້າເຈາະຕີນພູຖານ ນ້ຳທະເລໄຫຼລົງມາ ມັນຊິເຮັດວັງນ້ຳເລິກບໍ່ໄດ້. ຂ້າພະເຈົ້າໄດ້ເລື່ອຍຫີນ ຕໍ່ສູ້ ເອົາຫີນລົງມາຕັນເປັນວັງນ້ຳເລິກ ຕັດພູລົງໄປ ເປັນແກ້ງ ໃຫ້ປາໄດ້ຫຼິ້ນນ້ຳໄດ້ດີ. ເວລາມັນປະສົມພັນຢູ່ໃນນ້ຳໄຫຼ, ຂ້າພະເຈົ້າໄດ້ຕໍ່ສູ້ຢູ່ຫັ້ນ ຈົນຂ້າພະເຈົ້າສຳເລັດ. ຍັງບໍ່ແລ້ວ, ເຈາະແລ້ວແລ້ວ ໄດ້ຂັນແຂງທັງສອງ. ຂ້າພະເຈົ້າ ກະສັດຕາສຸວັນນະ ເຈົ້ານາໂຄພະຍານາກ ໄດ້ຂຸດຄອງແປງທາງ ສ້າງສາລົງມາໃຫ້ມັນກວ້າງ. ພະອິນທາບອກວ່າ ໃຜເອົາປາບຶກປາສວຍຂຶ້ນມາໄດ້ເທິງໜອງກະແສກ່ອນ. ທ່ານຜູ້ມີອາຍຸທັງຫຼາຍ, ຂ້າພະເຈົ້ານາໂຄໄດ້ຜ່າໝາງ, ທາງເໜືອພີ້ໄດ້ຜ່າພູ. ນ້ຳກະແສແຕກອູ່ໆ ໂຕນຕາດຫີນຜາ, ນາວາໄຫຼຫຼັ່ງລົງພອງພົງ, ບຸປະດົງດອນພຸນເປັນຄອງນ້ຳຜ່ານ. ໃນຕອນນັ້ນແມ່ນ້ຳນ່ານຍັງບໍ່ແລ້ວ, ກະແສນ້ຳບໍ່ໄຫຼ, ເພາະວ່າພູແມ່ນ້ຳນ່ານຍັງບໍ່ທັນເປັນນ້ຳນ່ານໃນຕອນນັ້ນ. ແຕ່ຂ້າພະເຈົ້າມາບັນຍາຍໃຫ້ຟັງ ຢູ່ໃນຕຳລາຄຳພີຂ້າພະເຈົ້າ. ຂ້າພະເຈົ້າໄດ້ເອົາປາບຶກປາສວຍຂຶ້ນມາເທິງໜອງກະແສ. ພະອິນໄດ້ລໍຄອຍຖ້າກາລະນາກລົງມາຍັງບໍ່ທັນໄດ້ເຄິ່ງ. ພະອິນທາໄດ້ຫຼຽວເບິ່ງກາລະນາກແຈມເຈົ້າ ຈໍດິນຍັງບໍ່ໄດ້ຮອດເຄິ່ງທາງ. ທ່ານຜູ້ມີອາຍຸທັງຫຼາຍ, ກາລະນາກຈໍດິນທິດຕາເວັນຕົກໜອງກະແສ ລົງທາງ ເຈາະວົກໄປວົນມາ ເພາະບໍ່ໂປໂລຂຶ້ນມາຈັກເທື່ອ. ພະອິນທາເມື່ອຍລໍ ເລີຍໃຫ້ພະຍາແຖນຕີຄ້ອງລ້ອງປ່າວ ຕີຄ້ອງໃສ່. ຄ້ອງໃສ່ນັ້ນເປັນຄ້ອງຂອງພະອິນທາທິລາດ. ຖ້າໄດ້ຕີຄ້ອງໃສ່ແລ້ວ, ຄົນໃນແດນຊົມພູ ຫຼື ແດນມໍລະກົດ ເມືອງບາດານ ກໍໄດ້ຍິນກັນໝົດ. ໃນເມື່ອພະຍາແຖນຕີຄ້ອງໃສ່ລົງໄປແລ້ວ, ຄ້ອງໃສ່ດັງລົງໄປເຖິງຫູກາລະນາກຢູ່ພື້ນນ້ຳ. ກາລະນາກຄິດໄດ້ເລີຍວ່າໂຕເອງເສຍໄຊແລ້ວ, ເລີຍໂປໂລຂຶ້ນມາວ່າ ໂທ້ ສຸດແລ້ວເນາະກູ. ນານ ນານ ໂທ້ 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 ສຸດແລ້ວ. ພະຍາແຖນໄດ້ເຊັນຊື່ກາລະນາກ ຊື່ວ່າກາລະນາກສຸດໂທ. ເພາະວ່າເຂົາໂປໂລຂຶ້ນມາວ່າ ໂທ້ ໂທ້ ສຸດແລ້ວກູ. ນານ ນານ ເລີຍໃສ່ຊື່ນ້ຳນັ້ນ ບ່ອນກາລະນາກຂຸດ ໃສ່ຊື່ວ່ານ້ຳນານ. ກາລະນາກໄດ້ເສຍໄຊຂ້າພະເຈົ້າ. ພະອິນທາທິລາດທັງເຈັດພະອົງ ເພ ພ້ອມທັງພະຍາສັດ ພະຍາຄັນຄາກ ພະຍາພາຍສານ ພະຍາລາທະສີ ໄດ້ເຊັ່ນແມ່ລຳຫ້ວຍໄຂ່ ກາຍເປັນນ້ຳໃຫຍ່ແມ່ລຳຄອງ ໃຫ້ຂ້າພະເຈົ້າປົກຄອງເຂດແດນ ປົກປ້ອງຄຸ້ມຄອງປ່າບຶກໄວ້ ຕັ້ງແຕ່ສະໄໝນັ້ນມາ ປ່າບຶກປ່າຊ່ວຍເປັນຂອງຂ້າພະເຈົ້າ. ພະອິນທາໄດ້ມອບໃຫ້ຂ້າພະເຈົ້າປົກຄອງເມືອງບາດານແຕ່ພຽງຜູ້ດຽວ. ແລ້ວພະອິນທາໄດ້ຖາມກາລະນາກວ່າ ໃຫ້ເຈົ້າໄປຈຳສິນພາວະນາຢູ່ນ້ຳນານ ບ່ອນເຈົ້າຂຸດ ໃຫ້ເຈົ້າຟອກຈິດຟອກໃຈ. ຖ້າເຈົ້າທຳດີໄປ ບໍ່ມີຈິດຄວາມໂລບ ຄວາມໂກດ ຄວາມຫຼົງ ເຈົ້າຊິໄດ້ຕໍ່ເຕີມຍົກພະສີອະລິຍະເມດຕະໂຍ ໃຫ້ເຈົ້າຖືສິນໄປເຖີດ ໃຫ້ເຈົ້າທຳແຕ່ຄວາມດີ ບໍ່ໃຫ້ທຳລາຍຮ່າງກາຍມະນຸດໃນແດນຊົມພູ. ທ່ານຜູ້ມີອາຍຸທັງຫຼາຍ.